ແບບນີ້ ເປັດມີແຕ່ໂຕໃຫຍ່ໆຊ້ຳເນາະ. ໂອ້ ໂຕເຮັດຫຍັງອັນນີ້ ມັນບໍ່ແມ່ນໜຶ້ງເຂົ້າເປົ່າໄຟໄດ້ເດ້ນີ້ເນາະ ມັນຊິ ຄືໄດ້ບໍ່ເຫັນເລີຍ. ປາດໂຕ ພີ່ນ້ອງເອີຍ ໃຊ່ນີ້ ຄົນຍັງເຫັນຢູ່ບໍ່ນີ້ ໄປທາງໃດເລີຍ? ປາດໂຕ ປາດໂຕ ຢູ່ໝ່ອງໃດກໍໄດ້ທີ່ວ່າມັນໝ່ອງຄົນຊິບໍ່ຫາມໄປຫັ້ນແຫຼ້ວ. ບາດນີ້ຄືຊິດຸເຮັດຢູ່ເຮັດກິນຢູ່ດອກບາດນີ້ເນາະ. ໝຸນໄດ້ຊິດຊິ ຊິດຊິ ປົບກ່ອນຂ້ອຍ ຊິດສອງເທື່ອ ຈະໄປກົດຫົວໄດ້ໄໝໄດ໋? ສອງເທື່ອບໍ່? ສອງ ຕຶດໆ ບໍ່? ໃສ? ນີ້ ສອງບາດຕຶດໆນະ. ຍັງ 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 ໂທ້ ບາດນີ້ ແລກໆເລີຍ ເຈົ້າງານໄປທີ່ເຈົ້າຢຽບແຜ່ນດິນໄທເລີຍນີ້ ງານຫຍັງ? ໄປຢູ່ນຳພໍ່ ກໍໄປຊ່ອຍພໍ່ໄອ້ເຮັດປະສົມປູນ ກ່ຽວກັບກໍ່ສ້າງ ພໍ່ລາວກໍໄປເນາະ. ໂດຍ ພໍ່ຂ້ອຍໄປໄອ້ ຕັ້ງແຕ່ອາຍຸຍັງນ້ອຍໆ 4-5 ປີ. ຢູ່ຈັງຫວັດໃດ? ຢູ່ແຖວຕະລິ່ງຊັນ ຢູ່ແຖວກຸງເທບນີ້ ແຖວຕະລິ່ງຊັນເນາະ. ຕອນແລກໆເລີຍກໍໄດ້ ເຮັດໝູ່ບ້ານຊວນຊື່ນລີເຈນແຕ່ກ່ອນເນາະ. ໂອ້ ສ່ຳທີ່ວ່າຈຳໄດ້ຫັ້ນນະເນາະ. ແຕ່ງານຄັ້ງແລກໆເລີຍນີ້ເນາະ ໄປນຳພໍ່. ໂດຍ ໄປນຳພໍ່ ໂດຍ. ເອົ້າ ມີແຕ່ຝາກ ແລ້ວບັດນີ້ພີ່ນ້ອງເອີຍ ສຸດທ້າຍທ້າຍສຸດນີ້ແຫຼະ ກໍໃຫ້ຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ໃຈດີເພິ່ນແດ່ເດີ ພີ່ລະໄມເນາະ. ເພິ່ນກຳລັງນັ່ງເບິ່ງຊຸມເຈົ້າຢູ່ເດ້ຕອນນີ້ ພີ່ນ້ອງເອີຍ. ໂດຍ ມີຫຍັງຢາກເວົ້ານຳເພິ່ນແດ່ເນາະ? ໂດຍເນາະ ອັນທາງວ່າເພິ່ນເຄີຍຫຼ້າ ແລ້ວກະທາງຄອບຄົວເນາະ ກະບໍ່ມີຫຍັງຕອບແທນ ມີແຕ່ຄຳເວົ້າຄຳຈາ ແລ້ວກະຄຳອວຍພອນອວຍໄຊໃຫ້ທາງ ພີ່ລະໄມ. ພີ່ລະໄມເນາະ. ໂດຍ ຂໍໂທດຂໍອະໄພ ຂໍຂອບອົກຂອບໃຈທາງພີ່ລະໄມເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງເນາະ ໃຫ້ ຍັງບໍ່ນັ້ນເນາະ. ດີໃຈແຮງເລີຍເນາະ. ຮ້າຍຢ່າພານ ຂໍໃຫ້ຮ້າຍຢ່າພານ ມານຢ່າບຽດ ທາງພີ່ລະໄມເນາະ. ທີ່ສຳຄັນກໍເລີຍຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເນາະ. ສາທຸ. ເນາະ ພາບບັນຍາກາດຕອນຄ່ຳໆແລງໆ ພີ່ນ້ອງເອີຍເນາະ. ຕາເວັນກຳລັງວິດຂອບຟ້າເນາະ. ຄວາມສະຫວ່າງກຳລັງຈະຫາຍໄປ ຄວາມມືດມິດກຳລັງຊິເຂົ້າມາແທນ ພີ່ນ້ອງເອີຍເນາະ. ຮ້ອນອົບເອົ້າ ພີ່ນ້ອງເອີຍເນາະ. ຍາມກາງຄືນມາບັດວ່າເຢັນໜາວເນາະ ມັນໂດດ ປາດໂທ້ ປັບສະພາບອາກາດເຂົ້າກະບໍ່ທັນ ບາດທີນີ້ ພີ່ນ້ອງເອີຍເນາະ. ເອົາເນາະ ມາຕັດພາບມາວ່າຄລິບນີ້ ພີ່ນ້ອງເອີຍເນາະ ທາງບ່າວຈັນພາພີ່ພານ້ອງມາພີ້ເນາະ ຢູ່ພາຍໃນໃຈກາງບ້ານ ພີ່ນ້ອງເອີຍເນາະ ບ້ານຂອງແມ່ນ້ອງເຊີ ພີ່ນ້ອງເອີຍເນາະ ເຮືອນກົກເຮືອນເຄົ້າເພິ່ນເນາະ. ປັດຈຸບັນນີ້ກະຍັງເຫຼືອແຕ່ນ້ອງສາວຫຼ້າ ຫຼືວ່າເຂີຍຫຼ້າ ພີ່ນ້ອງເອີຍເນາະ ບ່າວເຜິ້ງ ເຊິ່ງອາໄສຢູ່ກັບລູກກັບເມຍສາມຄົນຄືເກົ່າ ພີ່ນ້ອງເອີຍເນາະ. ນີ້ແຫຼະເຮືອນຊານບ້ານຊ່ອງເພິ່ນເນາະ. ມື້ນີ້ທາງບ່າວຈັນມີຂອງຂວັນພິເສດ ພີ່ນ້ອງເອີຍເນາະ ມາມອບໃຫ້ທາງເຂີຍຫຼ້າເຮົາວ່າຊັ້ນຊະ ພີ່ນ້ອງເອີຍເນາະ. ປາດໂທ້ ເອົາ ຊິແມ່ນຫຍັງນັ້ນກະມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ຄວັນຟືນຄວັນໄຟກໍລຸກກຸກກົວຢູ່ ລາວກໍໄດ້ເຮັດຢູ່ເຮັດກິນບໍ່ເນາະ ອັນນັ້ນເນາະ. ມາ ພີ່ນ້ອງເອີຍ ທັກທາຍສະບາຍດີ ບັນຍາກາດຕອນແລງໆເນາະ ງົວກຳລັງເຂົ້າຄອກ ພີ່ນ້ອງເອີຍ. ເອົາເນາະ ໂອເຄ ປາດໂທ້ ຮ້ອນຂະໜາດ ພີ່ນ້ອງເອີຍ ມື້ນີ້. ຍັງໄຟໄໝ້ເຮືອນບໍ່ທາງນັ້ນ ຄືຄວັນກຸກກົວແທ້ບໍ່? ໂທ້ ພີ່ນ້ອງ ເພິ່ນກຳລັງຊິເຮັດໄປສັງແດ່ອັນນີ້ເນາະ. ສະບາຍດີເນາະ. ສະບາຍດີ ສະບາຍດີ. ແກງໜໍ່ໄມ້ ມາແຕ່ເວັນນີ້. ຕັກເຂົ້າຕັກນ້ຳໄດ້. ໂທ້ ໃສສາອັນເຄີຍລົງເຄີຍຫຼ້າເຮົາເດ້ ໄປທາງໃດນີ້? ຈັກເຮັດໄປສັງ ກະລຸກກົວຢູ່ໃນຄົວເຂົາ. ໂອ້ ບໍ່ແມ່ນຈູດເຮືອນໄປຈັກອັນນັ້ນເນາະ. ເບິ່ງກ່ອນ ເບິ່ງກ່ອນເດີ ໄປກ່ອນ ໄປເບິ່ງກ່ອນເດີເນາະ. ໂອ້ໂທ້ ພີ່ນ້ອງເອີຍ ເພິ່ນເຮັດກິນອີ່ຫຍັງອັນນີ້ເນາະ? ໃສໆໆ ຫັ້ນ. ເປັດກາລາວກໍຫຼາຍໄດ໋ພີ່ນ້ອງເອີຍເນາະ ເປັນຕາຢາກມາຫຼິ້ນນຳຢູ່ໄດ໋ແບບນີ້. ເປັດມີແຕ່ໂຕໃຫຍ່ໆຊ້ຳເນາະ. ອ້າ ໂຕເຮັດຫຍັງອັນນີ້ ມັນບໍ່ແມ່ນໜຶ້ງເຂົ້າເປົ່າໄຟໄດ້ນີ້ເນາະ ມັນຊິ ຄືໄດ້ບໍ່ເຫັນເລີຍ. ປາດໂຕ ພີ່ນ້ອງເອີຍ ພັດໄດ້ ໄປເດີ ໃສນີ້ ຄົນຍັງເຫັນຢູ່ບໍ່ນີ້ ໄປທາງໃດເລີຍ? ປາດໂຕ ໂອ້ ມັນຍັງຈະວ່າເຮັດໃສ່ກັນໄປຈັກອັນນີ້. ສະບາຍດີ ເຮັດຈັ່ງໃດ ເຮັດຈັ່ງໃດ ມາຊ່ອຍຂ້ອຍແມ່ບາດນີ້ຮະ ເອົາພັດລົມມາເປົ່າເອົານີ້ ເນາະ. ຕາຍຄັກແບບນີ້ພີ່ນ້ອງເອີຍ ທຳລາຍອັນມົນລະພິດໂດຍແທ້ໆແບບນີ້ເນາະ. ດີເທົ່າບ່າວຕຽງເພິ່ນບໍ່ຢູ່ນີ້ພີ່ນ້ອງເອີຍ ຖ້າລາວຢູ່ນີ້ລາວອົດບໍ່ໄດ້ແລ້ວນີ້ ລາວຈະປານຖົງອັນນັ້ນມາໃສ່ແລ້ວນີ້ເນາະ. ຄວັນແບບຊີ້ບໍ່ ແຕ່ລະມື້ເຮັດຢູ່ເຮັດກິນນະ. ໂອ້ ມື້ນີ້ໜັກສຸດແລ້ວມື້ນີ້ນະ. ປາດໂຕ ພີ່ນ້ອງເອີຍເນາະ ບໍ່ໄຫວແລ້ວ ອັນນີ້ຄວັນກຸລຸກກຸກກົວແບບຊີ້ເນາະ. ອັນກວ່າຊິໄດ້ກິນເຂົ້າກິນນ້ຳ ກຳລັງເຮັດຫຍັງອັນນີ້? ກຳລັງໜຶ້ງເຂົ້າໄດ້ ອຸ່ນເຂົ້າໄດ້ ອຸ່ນເຂົ້າ. ມັນກໍຊິເປັນຕາແຊບຢູ່ບໍ່ ກິນເຂົ້າກິນນ້ຳນີ້ແບບນີ້ເນາະ. ມັນໂພດເດ້ນີ້ພີ່ນ້ອງ. ກໍຊິແຊບຢູ່ດອກ ມັນຢູ່ໃນ ໂອ້ ເປັນເລື່ອງສຸກແລ້ວ ກໍໄປອຸ່ນເຂົ້າເຢັນດອກ ພີ່ນ້ອງເອີຍ. ເອົາ ອັນນີ້ກໍເປັນໝູ່ເຮັດຢູ່ເຮັດກິນຂອງທາງເຂີຍຫຼ້າເພິ່ນເດີພີ່ນ້ອງເດີ ເນາະ ເປັນຜູ້ສືບທອດ ຕັ້ງແຕ່ແລກໆພຸ້ນກໍເປັນເຂີຍ ເຂີຍນັ້ນເພິ່ນເນາະ ບ່າວ ອັນ ລຸງຈ່ອຍ ລຸງຈ່ອຍກັບປ້າເໝີພີ່ນ້ອງເອີຍ ປະຈຳຢູ່ນີ້ລະ. ຕອນນີ້ມາເພິ່ນມີເຮືອນຫຼັງໃໝ່ແລ້ວ ເພິ່ນໄປຢູ່ພຸ້ນແລ້ວ ກໍເຮືອນຫຼັງນີ້ເປັນຂອງທາງເຂີຍຫຼ້າບາດນີ້ເນາະ. ໂອ້ຍ ສືບ ໄປລູກໄປ ເໝັນເສື້ອຈະໄດ້. ເອົາ ມານັ່ງຄຸຍກັນພີ້ກ່ອນບາດນີ້ ມັນເຮັດໄດ້ກູກະເດຍແທ້ນີ້. ຈັ່ງວ່າມັນເປັນໄມ້ດິບບໍ່? ນີ້ຄືໄມ້ປົກກະຕິຢູ່ນະ. ຖ້າຜູ້ໃຫຍ່ບົງຜູ້ໃຫຍ່ບ້ານເພິ່ນມານີ້ ເພິ່ນຄິດວ່າໄຟໄໝ້ບົງໄໝ້ບ້ານເພິ່ນໄດ໋ນີ້ເນາະ. ໂອ້ ພີ່ນ້ອງ ຈອດລົດໄຖເບິ່ງ. ໂອ້ຍ ໂພດໂພ ເກີນໄປໄດ້ອັນນີ້ພີ່ນ້ອງເອີຍ ມົນລະພິດເນາະ ແບບນີ້ແຫຼະ ຈຸຟືນຈຸໄຟແຕ່ລະເທື່ອເນາະ. ໂດຍ ຍາມມື້ເຊົ້າກໍຄືຈຸຈັ່ງຊີ້ແຫຼະ. ມື້ນີ້ຈັກຊິແມ່ນຟືນເປັນຫຍັງມື້ນີ້ ຄວັນແຮງອີ່ຫຼີມື້ນີ້. ໂອ້ ປົກກະຕິ ແສບຈະມູກແທ້ພີ່ນ້ອງເອີຍນີ້. ນ້ຳຫູນ້ຳຕາໄຫຼຍ້ອຍອອກເບິດເລີຍນີ້. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍປາດໂທ້ ໄປໆໆ ສະອອກພຸ້ນກ່ອນ ອອກພຸ້ນກ່ອນເນາະ ບໍ່ໄຫວນີ້. ໂອ້ຍ ພີ່ນ້ອງເອີຍ ຮະ ຍັງແລ້ວ ເຫັນເຈົ້າວ່າ ເຫັນເຈົ້າວ່າຕອນອັນເວັນນີ້ຄືວ່າແກງໜໍ່ມົງໜໍ່ໄມ້ວ່າຊັ້ນເນາະ. ເອົາມາເດີ ທາງນີ້ກິນກ່ອນ. ໂອ້ຍ ເນາະ ລຶກອີ່ຫຼີ ລາວເຮັດກິນແຕ່ລະມື້ແບບຊີ້ບໍ່ນີ້? ເຈ້ເວົ້າຄວາມຈິງແທ້ໆ ຖາມເມຍລາວພຸ້ນເດີຕິ. ເອົາໄປພີ່ນ້ອງ ໂພດດີເນາະ ເອີຍ ທີ່ວ່າພາກັນສຸມໃສ່ໄປສັ່ງກຸກກະເດຍ. ຄວັນຜິດປົກກະຕິແຮງອີ່ຫຼີມື້ນີ້ ໄມ້ດິບບໍ່? ຖ່າຍເຂົ້າໜຽວເພິ່ນບໍ່ມາ ຄືກິນເຂົ້າຫຸງເຖາະ. ມາ ມາ ຮ້ອນພີ່ນ້ອງເອີຍ. ເຂົ້າເຢັນໄດ໋. ລາວແກງຖ້າເຈົ້າໄດ້ກິນບໍ່? ອັນນີ້ບໍ່ ແກງຖ້າບໍ່ນີ້ນະ? ລາວແກງຖ້າເຈົ້າໄດ້ ບໍ່? ມັນກໍຊິເປັນຕາກິນຢູ່ບໍ່ນີ້ເນາະ? ແຊບສຸດແທ້. ເອົາ ກິນ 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 ກິນນຳແຫຼະເນາະ. ໂອ້ ຂ້ອຍອີ່ມແລ້ວ. ແກງໜໍ່ໄມ້ເພິ່ນນັ້ນ ເປັນຕານັ້ນຢູ່ບໍ່? ແຕ່ວ່າຫອມເນາະ ຫອມຜັກອັນຂະແຍະເນາະ. ຫອມຜັກຂະແຍະ. ຊິວ່າລົດຊາດຊິເປັນຈັ່ງໃດ? ນັ່ງແມ່ນເພິ່ນ ຄືລຸງຍ້ອງ ແມ່ນບໍ່? ເຈົ້າວ່າລະເມຍລາວແກງໄປຈັກ? ບໍ່ ເພິ່ນແກງ. ບໍ່ ເຈົ້າກໍແກງເປັນບໍ່? ເພິ່ນວ່າຢູ່ ແກງຖ້າລຸງກ່ອນເພິ່ນວ່າ. ໂອ້ຍ ເປັນຕາກິນຢູ່ບໍ່ເບິ່ງເນາະ. ບ່າວບຸນຊິມານຳເລີຍນະ. ອັນໝິ່ນຄວັນ ໝິ່ນຄວັນໄຟພີ່ນ້ອງເອີຍ. ເອົາເນາະ ຄວັນກຸລຸກກຸກກົວຢູ່. ເປັນຕາໃຫ້ໄປນຳຢູ່ບໍ່? ໂອ້ ຄົນຂີ້ຮ້າຍກໍເຮັດກິນເປັນເນາະ. ພໍໄດ້ຢູ່ໄດ໋ນີ້. ແຊບສຸດຫົວຢູ່ແລ້ວເນາະ. ໄດ້ການ ໄດ້ການ. ເຮັດກິນເປັນແລ້ວຫັ້ນອາຈານວ່າ. ຄັກຢູ່. ເຜັດໂພດບໍ່? ແຕ່ວ່າຢາກເຜັດໆຢູ່ເນາະ ຢາກເຜັດໆ ລົດຈັດໆຢູ່ໜ້ອຍໜຶ່ງພີ່ນ້ອງເອີຍ. ລາວກິນເຜັດແລ້ວ. ເອົາ ເພື່ອໃດໃຄ່ຍ່ອຍເດ້ພີ່ນ້ອງເອີຍເນາະ ມາເຂົ້າເລື່ອງກັນເດີຊະປະເນາະ. ມາພີ້ ມາພີ້. ເຫັນຄົນຟືນຄົນໄຟກຸກກຸກກວ່າຢູ່ແຕ່ລະມື້ວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ມີທາງພີ່ໃຈດີພີ່ນ້ອງເອີຍເນາະ ພີ່ລະໄມເນາະ ເພິ່ນເປັນຄົນໄທ. ເພິ່ນວ່າ ໂອ້ ແຕ່ກ່ອນເພິ່ນວ່າຢາກມອບໃຫ້ທາງສາວລຳເພັນພີ່ນ້ອງເອີຍ ແຕ່ວ່າເພິ່ນຄິດໄປຄິດມາໂລດ ສາວລຳເພັນບໍ່ມີໝ່ອງເຕີມກົງເຕີມແກັສຫັ້ນນະພີ່ນ້ອງ ມັນໄກຈາກໝ່ອງເຕີມ ແລ້ວກໍຍານພາຫະນະລາວບໍ່ມີຫັ້ນນະພີ່ນ້ອງເນາະ. ເພິ່ນກໍເລີຍວ່າ ບ້າ ວ່າຊັ້ນ ຂ ຂ້ອຍໄດ້ເບິ່ງຄລິບຄລິບໜຶ່ງ ເຫັນເຄີຍຫຼ້າເພິ່ນລຸກເປົ່າໄຟໜຶ້ງເຂົ້າໂລດ ລຸກກຸກກົ້ວຢູ່ວ່າຊັ້ນ ພີ່ນ້ອງເອີຍ ຄວັນ. ເອົາໃຫ້ທາງເຄີຍຫຼ້າເຈົ້າ ມືຕາກ້ອງເຈົ້າກໍໄດ້ກັນ ເພິ່ນວ່າ ພີ່ນ້ອງເນາະ. ນີ້ແຫຼະເປັນສິ່ງຂອງທັນສະໄໝເດ້ມື້ນີ້ ພີ່ນ້ອງເອີຍເນາະ. ຖາມລາວໄດ້ບໍ່ ລາວມີລົດໄປເຕີມແກັສຢູ່ບໍ່? ຈະມີເຕີມເອງໄດ້ຢູ່ບໍ່ເຈົ້າ? ໄດ້ຢູ່ບໍ່? ມີເອົາຄືນໄດ້. ຄັນບໍ່ມີເດ້ ເອົາຄືນຄືເກົ່າໄດ້ຂ້ອຍເດ້. ໄປແລ້ວໄປນີ້ ເດີ ໄປສະລິງເນາະ ສະລິງໄປຮອດຢູ່ດອກເນາະ. ເດີ ປຶບ ເອົານີ້ ເອົາ ນີ້ພີ່ນ້ອງເອີຍ ຍັງໃໝ່ໆເລີຍນີ້ ຍັງບໍ່ໄດ້ໃຊ້ໄດ້ນີ້ເນາະ. ສຳລັບນີ້ກໍເອົາມາຈາກເຮືອນນ້ອງປາອີກທີໜຶ່ງ ເອົາໄປໃຫ້ລາວແຫຼະ ລາວໃຊ້ບໍ່ເປັນ ໃຊ້ບໍ່ເປັນ ແຕ່ເພິ່ນຂໍແຄ່ຖ່ານຄືເກົ່າວ່າຊັ້ນ ຢາກຈຸຖ່ານຄືເກົ່າ ຢ້ານເນາະ ຢ້ານມັນລະເບີດອີ່ຫຍັງໃສ່ແລ້ວບໍ່ກ້າໃຊ້ ເອື້ອຍເພິ່ນກໍເລີຍເອົາຄືນ ພີ່ນ້ອງເອີຍ. ເອົາຄືນມາປະໄວ້ເຮືອນບ່າວຈັນ ເພິ່ນກໍເລີຍຄິດເຫັນທາງນີ້ແຫຼະ ຄືຊິໄດ້ຢູ່ລະວ່າເຈົ້າເນາະ? ໄດ້ ໂດຍ ໂດຍ ໄດ້ຢູ່ ໄດ້ຢູ່ເນາະ? ໂດຍ. ຢ້ຳຫຼາຍເທື່ອເດ້ນີ້ ຢາກໄດ້ຍິນວ່າບໍ່ໄດ້ຢູ່ເດ້ນີ້. ໄດ້ແຫຼະ ໃຊ້ຢູ່ ກຸງເທບໃຊ້ຢູ່ ໂດຍ. ກໍຊິມີປະສົບການຢູ່ຊະ ພີ່ນ້ອງເອີຍເນາະ ຢູ່ກຸງເທບລາວວ່າລາວເຄີຍໃຊ້ຢູ່ວ່າຊັ້ນ. ເອົ້າ ຊະ ພຸ້ນແຫຼະ ຫາມໄປພຸ້ນ ໄປປະກອບເບິ່ງນຳກັນເດີ ພີ່ນ້ອງເອີຍເນາະ. ເດີ ໜັກເດ້. ຢູ່ໝ່ອງໃດກໍໄດ້ທີ່ວ່າມັນ ໝ່ອງຄົນຊິບໍ່ຫາມໄປຫັ້ນແຫຼ້ວ. ໂທ້ ມາກິນນີ້ຄວັນຜະລຶກອີ່ຫຼີ ພີ່ນ້ອງເອີຍເນາະ. ຄືຢູ່ບາດນີ້. ເອົ້າ ນີ້ບໍ່ໝ່ອງເຮັດຢູ່ເຮັດກິນລາວ? ເອົາ ເຈົ້າວາງໝ່ອງໃດຈັ່ງຊິເໝາະ? ເອົາແກັສ ເອົາໄປໄວ້ທາງນັ້ນບໍ່? ໃກ້ຂະໜາດຫ້ວຍ ຮອດແລ້ວ. ສົມມຸດເນາະ ອັນເຮົາເຮັດກັບເຂົ້າບໍ່? ປຸງເຮົານີ້ກະ ເອົາໝໍ້ເຮົາຮ້ອນ. ໂອ້ຍ ຮຽກບໍ່? ກໍໄດ້ ອັນນີ້ໄດ້ເນາະ ແລ້ວກໍເຄື່ອງປຸງມັນກໍຢູ່ໃກ້ເດ້ລຸງ. ຊິດປັບລຸງ ມັນຈະງ່າຍ. ເອົາ ກ່ອນອື່ນກໍເອົາໂຕນັ້ນເຂົ້າໄປພຸ້ນກ່ອນ. ຮຶບ ມັນໃກ້ອັນກັນໂພດເດ້. ໝ່ອງນີ້ແຫຼະ ເອົາ ນີ້ ເອົາ ລອງເຮັດເປັນຢູ່ເນາະ. ຕຸ່ມຕ່ຳແຮງເນາະ. ລະວັງເດ້ເດີ ລະມັດລະວັງໄດ້ ເພາະລາວຢ້ານວ່າໄຟຄວັນກຸກກົ້ວ ມັນເອົາໂຕນີ້ມາອີກ ຍັງກະເຕັກໄດ້ຫັ້ນ ພີ່ນ້ອງເອີຍ. ແສບຫູແສບຕາເບິດເມື່ອກີ້ນີ້. ບໍ່ແມ່ນຖືກໆເດ້ພີ່ນ້ອງເອີຍ ຊື້ມານີ້ກໍ 3 ລ້ານກວ່າພຸ້ນເດ້ເນາະ ເປັນເງິນກີບນະ ເປັນເງິນບາດເຮົາກໍປະມານ 5000 ພຸ້ນແຫຼະ 4000 5000 ພຸ້ນແຫຼະພີ່ນ້ອງເອີຍ. ໝົດເຊັດເລີຍເນາະ ລວມເບິດເລີຍ ມີແຕ່ຂອງອັນອຸປະກອນດີໆເລີຍນະພີ່ນ້ອງ. ມື້ນີ້ກໍປະກອບຮຽບຮ້ອຍເນາະ. ໃຫ້ລາວລອງເບິ່ງ. ປຶບ ເອົາ ບາດນີ້ລອງຢູ່. ປ້າ ບາດນີ້ຄືຊິດຸເຮັດຢູ່ເຮັດກິນຢູ່ດອກບາດນີ້ເນາະ. ໝູນໄດ້ຊິດຊິ ຊິດຊິ ປົບກ່ອນຂ້ອຍ. ມີສອງເທື່ອ ຈະໄປກົດຫົວໄດ້ໄໝໄດ໋? ສອງເທື່ອບໍ່? ສອງ ຕຶດໆ ບໍ່? ໃສ? ນີ້ ສອງບາດຕຶດໆນະ. ຍັງ ຍັງ ຍັງ. ໂທ້ ບາດນີ້ພີ່ນ້ອງ ຄັກເທົ່ານັ້ນແລ້ວອັນນີ້ເນາະ. ເຂົ້າທ່າ ເຂົ້າທ່າບໍ່? ລະມັດລະວັງເດີ ໂດຍ ເນາະ. ປິດ ຢ່າລືມບາດນີ້ພີ່ນ້ອງເອີຍ ໜຶ້ງເຂົ້ານີ້ໄວຄາວດຽວແທ້ໆໃດເນາະ. ໃໝ່ອະຕິ ມັນໃໝ່ເດ້ ເຜີແປັບດຽວນີ້ຫາຍວັບໂລດເດ້ ຫວດເຂົ້າເຈົ້ານະເນາະ. ມັນບໍ່ໄດ້ຄືຫຸງ. ໂອ້ ພໍກ່ອນເນາະ. ໂດຍ ພໍກ່ອນ. ປິດໝໍ້ແກັສກ່ອນ ບອກລູກບອກເມຍແລ້ວອະ. ອ້າວ ຄືຊິເໝາະຢູ່ຊະພີ່ນ້ອງເອີຍ ເພິ່ນເຄີຍໃຊ້ເນາະ. ເພິ່ນເຄີຍຜ່ານປະສົບການຢູ່ຝັ່ງໄທມາວ່າຊັ້ນພີ່ນ້ອງເອີຍເນາະ. ໄປເຮັດງານຢູ່ພຸ້ນ ມາພີ້ ມາຢືນພີ້ ເຮັດງານຢູ່ພຸ້ນຈັກປີກວ່າເຈົ້າ? ໂອ້ 10 ກວ່າປີເດ້ ໂດຍ 14 15 ປີ ໄປຢູ່ກຸງເທບ. ຕັ້ງແຕ່ຍັງບໍ່ທັນໄດ້ເອົາລູກເອົາເມຍພຸ້ນບໍ່? ແມ່ນ ໄປຕັ້ງແຕ່ອາຍຸ 11 12 ປີ ຕັ້ງແຕ່ 52 53 53 54 ນີ້ແຫຼະ ນ້ຳບໍ່ທັນຖ້ວມກຸງເທບ ແລ້ວກໍກັບມາຊ່ວງນ້ຳຖ້ວມກຸງເທບຊ່ວງໜຶ່ງ ກໍ ມາຢູ່ມຸກດາຫານ. ເອົ້າ ຈະອັນເບິ່ງຄືອະໄລໄຂ່ຍ່ອຍແທ້ນີ້ພີ່ນ້ອງເອີຍເນາະ. ປຽກເບິດເລີຍ. ອັນ ແລ້ວກໍໄປຄົນດຽວອີກບາດນີ້. ຫຼັງຈາກກັບລົງມາຢູ່ມຸກໄດ້ 6 ເດືອນ ແລ້ວກໍລົງໄປ ແລ້ວກໍໄປກັບໄປມາໄປມານີ້ແຫຼະ ແລ້ວກໍເລີຍຢູ່ເລີຍບາດນີ້. 2-3 ເດືອນມາເທື່ອໜຶ່ງ ແລ້ວກໍຫຼັງຈາກຫັ້ນ ຫຼັງຈາກເຮັດບັດ MOU ບາດນີ້ເນາະ ແລ້ວກໍຢູ່ປີ 2 ປີ ແລ້ວກໍຕໍ່ຄັ້ງໜຶ່ງ. ໂດຍ ຈົນເບິດເລີຍຫັ້ນນະ 4 ປີລວມເບິດນະ. ອໍ ເບິດໄອ້ບັດ MOU ນີ້ສອງເຈົ້ານາຍຫັ້ນນະ ເຈົ້ານາຍລະ 4 ປີ. ອັນນີ້ແບບວ່າທີ່ຈຳໄດ້ເດ້. ອັນທີ່ຈຳບໍ່ໄດ້ເນາະ ໂດຍ ທີ່ວ່າຈຳບໍ່ໄດ້ໄປເຮັດ ຊ່ວງໄປແບບເຖື່ອນແບບຫຍັງນີ້ບໍ່ໄດ້ນັບຫັ້ນນະ. ບໍ່ໄດ້ນັບ. ເມື່ອກ່ອນເຖື່ອນຢູ່ພີ່ນ້ອງເນາະ. ງານຫຍັງ ເນາະ. ແລກໆເລີຍເຈົ້າງານໄປທີ່ເຈົ້າຢຽບແຜ່ນດິນໄທເລີຍນີ້ງານຫຍັງ? ໄປຢູ່ນຳພໍ່ ກໍໄປຊ່ອຍພໍ່ໄອ້ເຮັດປະສົມປູນ ກ່ຽວກັບກໍ່ສ້າງ ພໍ່ລາວໄປເນາະ. ໂດຍ ພໍ່ຂ້ອຍໄປໄອ້ ຕັ້ງແຕ່ອາຍຸຍັງນ້ອຍໆ 4-5 ປີ. ຢູ່ຈັງຫວັດໃດ? ຢູ່ແຖວຕະລິ່ງຊັນ ຢູ່ແຖວກຸງເທບນີ້ແຫຼະ ແຖວຕະລິ່ງຊັນເນາະ. ຕອນແລກໆເລີຍກໍໄດ້ ເຮັດໝູ່ບ້ານຊວນຊື່ນລີເຈນແຕ່ກ່ອນເນາະ. ໂອ້ ສ່ຳທີ່ວ່າຈຳໄດ້ຫັ້ນນະເນາະ. ແຕ່ງານຄັ້ງແລກໆເລີຍນີ້ເນາະ ໄປນຳພໍ່. ໂດຍ ໄປນຳພໍ່ ໂດຍ ພໍ່ມາຮັບເອົາໄປຢູ່ນຳຫັ້ນນະ. ກໍເລີຍບໍ່ໄດ້ເຂົ້າໂຮງຮຽນ ແລ້ວກໍເລີຍອອກ ຕັ້ງແຕ່ຊ່ວງ 11 ປີເນາະ. ໂດຍ 11 ປີ. ຈົບ ປ.ຫຍັງເຈົ້ານີ້? ຈົບ ປ.2. ຊື່ແທ້ໆເລີຍ ຊື່ນີ້ເດ້? ຊື່ເຜິ້ງ. ເຜິ້ງ ເຜິ້ງບິນແຕດນີ້ແຫຼະ. ໂດຍ ເຜິ້ງລະລ່ານີ້ ເຜິ້ງ. ໂດຍ ນາມສະກຸນກໍບໍ່ມີເດ້. ໃນໃບສຳມະໂນຄົວກໍບໍ່ມີໃບນາມສະກຸນຊ້ຳ. ເຖື່ອນດີເນາະ. ເຜິ້ງ ພີ່ນ້ອງເອີຍເນາະ. ເພິ່ນກໍເລີຍຕັ້ງຊື່ເຜິ້ງເຄີຍຫຼ້າເນາະ. ໂດຍ ວ່າເຜິ້ງເຄີຍຫຼ້າ ເພາະວ່າເພິ່ນເປັນເຂີຍຂອງທາງແມ່ນ້ອງເຊີ ເພິ່ນນີ້ເປັນ ໂດຍ ເອົາລູກສາວຫຼ້າເນາະ. ໂດຍ ເພິ່ນກໍຊິໄດ້ເປັນຜູ້ຕົກທອດສືບມໍລະດົກນັ້ນແທ້ ຫຍັງເກາະ ເຮືອນເກົ່າແກ່ ເຮືອນເກົ່າແກ່ແຫ່ງນີ້ ພີ່ນ້ອງເອີຍເນາະ. ມີແຕ່ປ້າເຕີແຕ່ກ່ອນຢູ່ເນາະ. ໂດຍ ປ້າເຕີ ແລ້ວກໍຊຸມເຮົາກໍບໍ່ໄດ້ຢູ່ ພີ່ນ້ອງເອີຍ ມີແຕ່ປ້າເຕີກັບລຸງຈອຍ. ທີນີ້ປ້າເຕີລຸງຈອຍເພິ່ນໄປເຮືອນເພິ່ນ ແລ້ວກໍເປັນຂອງຊຸມເຈົ້າບັດນີ້ເນາະ. ໂດຍ ເບິ່ງແຍງ. ໂດຍ ເຄີຍມອບອັນເຕົາແກັສໃຫ້ເທື່ອໜຶ່ງ ໃຫ້ປ້າເຕີເພິ່ນແລ້ວເນາະ ເພິ່ນເອົາໄປເຮືອນເພິ່ນພຸ້ນແລ້ວ ພີ່ນ້ອງເອີຍ ເປັນຂອງທາງປ້າເຕີເພິ່ນ. ອັນນີ້ເປັນຂອງທາງຊຸມເຈົ້າເອງບັດນີ້ເດີ ໂດຍ ເນາະ ພີ່ນ້ອງເອີຍ. ນີ້ໄດ້ບັດນີ້ໃຫ້ທັງລູກທັງເມຍຂອບມຸກຂອບໃຈນຳບໍ່ ຫຼືວ່າ ເນາະ ພຸ້ນແຫຼະເນາະ ມັນຮ້ອນ ໄປເຊັດໜ້າເຊັດຕາກ່ອນ ໃຫ້ມັນກ້ຽງກ້ວຍໜ້ອຍໜຶ່ງ ໃຫ້ຂອບມຸກຂອບໃຈເພິ່ນທາງ ອ້າວເນາະ ອ້າວ ຕັດພາບອອກມາທາງພີ້ ເມື່ອກີ້ນີ້ຮ້ອນ ພີ່ນ້ອງເອີຍເນາະ ເຫື່ອໄຫຼໄຄຍ້ອຍ ປາດໂທ້ ຫຼາຍຄູ່ຫຼາຍຄົນກໍຍັງບໍ່ທັນຮູ້ຈັກທີ່ໄປທີ່ມາຂອງບ່າວເຜິ້ງວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ພາມາເບິ່ງຄອບຄົວເພິ່ນແບບຈະແຈ້ງນຳກັນກ່ອນເນາະ. ໄດ້ຢູ່ ໄດ້ຢູ່ເຈົ້າ. ນີ້ແຫຼະເນາະ ເປັນຄອບຄົວຂອງບ່າວເຜິ້ງເພິ່ນ. ໂດຍ ເນາະ ມີລູກສາວນ້ອຍຜູ້ໜຶ່ງກັບລູກເມຍເພິ່ນມື້ນີ້ ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງອີກລອບໜຶ່ງເນາະ. ໂອ້ຍ ສະບາຍດີເຈົ້າ. ພີ່ນ້ອງ ຊື່ລູກວ່າແນວໃດ? ນ້ອງອິນເຕີ. ນ້ອງອິນເຕີ ຈັກເດືອນແລ້ວນີ້? 6 ເດືອນ 2-3 ມື້ນີ້ແຫຼະ. ວັນທີ 6 ເນາະ 7 8 9 ບໍ່ມື້ນີ້ 6 ເດືອນກັບ 3 ມື້ບໍ່? 6 ເດືອນກັບ 3 ມື້. ພີ່ນ້ອງເອີຍ ໂດຍ 6 ເດືອນ 3 ມື້ເນາະ. ລາວຽກລາງານມາ ອອກມາແຕ່ຝັ່ງໄທ ເພິ່ນກໍແບບລາອອກເລີຍເດ້ນີ້ເນາະ. ລາອອກເລີຍ. ຕອນແລກວ່າຊິລາຄອດ ລາຄອດແລ້ວຊິກັບໄປເຮັດງານໃໝ່ວ່າ ຄອດໂລດປະລູກບໍ່ໄດ້ບາດ ສອງມາກໍບໍ່ມີໃຜຮັບເສຍ ແລ້ວແຫຼະບາດນີ້ ພີ່ນ້ອງເອີຍເນາະ. ຢ້ານບໍ່ມີຄົນລ້ຽງໃຫ້ເດ້ ປ້າແລ້ວກໍລູກລາວກໍເນາະ ບຶ້ນໆຢູ່. ແມ່ນເລີຍ ຢູ່ບ້ານຢູ່ເມືອງເລີຍບາດນີ້ ພີ່ນ້ອງເອີຍເນາະ ກ່ອນ ລູກສາວເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ກະມື້ນີ້ເນາະ ທາງບ່າວຈັນ ພີ່ນ້ອງເອີຍເນາະ ມາມອບສິ່ງທັນສະໄໝໃຫ້ເນາະ ເພາະວ່າເຫັນຄວັນຟືນຄວັນໄຟ ໂອ້ຍເນາະ ອັນຕະລາຍ ລຸກຄຸກກົວຢູ່ແຕ່ລະມື້ ພີ່ນ້ອງເອີຍເນາະ ໜຶ້ງເຂົ້າໜຶ້ງນ້ຳຢ້ານລຳບາກເນາະ. ໂດຍ ພໍດີມີທາງພີ່ໃຈດີເພິ່ນເນາະ ຊື່ສຽງເພິ່ນພີ່ລະໄມເດີເນາະ. ໂດຍ ເພິ່ນເປັນຄົນໄທພີ່ນ້ອງ ແຕ່ວ່າເພິ່ນຢູ່ຝັ່ງຕ່າງປະເທດພຸ້ນແຫຼະເນາະ. ເພິ່ນມອງເຫັນເຄີຍຫຼ້າ ເພິ່ນວ່າຢາກມອບເຕົາແກັສເນາະ ໃຫ້ພໍໄດ້ໃຊ້ໃນຄົວເຮືອນວ່າຊັ້ນ ພີ່ນ້ອງເອີຍ. ທາງເຄີຍຫຼ້າເພິ່ນວ່າເພິ່ນກະຖະໜັດດີວ່າຊັ້ນເນາະ. ໂດຍ ເອົາ ມີແຕ່ຝາກແລ້ວບັດນີ້ພີ່ນ້ອງເອີຍ ສຸດທ້າຍທ້າຍສຸດນີ້ແຫຼະ ກະໃຫ້ຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ໃຈດີເພິ່ນແດ່ເດີ ພີ່ລະໄມເນາະ. ເພິ່ນກຳລັງນັ່ງເບິ່ງຊຸມເຈົ້າຢູ່ເດ້ຕອນນີ້ພີ່ນ້ອງເອີຍ. ໂດຍ ມີຫຍັງຢາກເວົ້ານຳເພິ່ນແດ່ເນາະ? ໂດຍເນາະ ອັນທາງວ່າເພິ່ນເຄີຍຫຼ້າ ແລ້ວກະທາງຄອບຄົວເນາະ ກະບໍ່ມີຫຍັງຕອບແທນ ມີແຕ່ຄຳເວົ້າຄຳຈາ ແລ້ວກະຄຳອວຍພອນອວຍໄຊໃຫ້ທາງ ພີ່ລະໄມ. ພີ່ລະໄມເນາະ. ໂດຍ ຂໍໂທດຂໍອະໄພ ຂໍຂອບມຸກຂອບໃຈທາງພີ່ລະໄມເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງເນາະ ຮ້າຍ ຍັງບໍ່ນັ້ນເນາະ ຮ້າຍຢ່າພານ ຂໍໃຫ້ຮ້າຍຢ່າພານ ມານຢ່າບຽດ ທາງພີ່ລະໄມເນາະ ທີ່ສຳຄັນກໍເລີຍຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເນາະ ສາທຸ ໂດຍເນາະ ກໍຂໍໃຫ້ທາງພີ່ເພິ່ນຢູ່ດີມີແຮງເນາະ ຂອບມຸກຂອບໃຈຫຼາຍໆທີ່ມອບສິ່ງນີ້ໃຫ້ ໂດຍ ກໍຢູ່ດີມີແຮງເດີ ສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ສາທຸ. ໂດຍເນາະ ເອົາອາຍຸອານາມນຳອັນນີ້ເດ້ຊັ້ນເນາະ ໃຜອາຍຸສ່ຳໃດແດ່ແລ້ວນີ້ເນາະ ໃຜນ້ອຍໃຜໃຫຍ່ກວ່າກັນນີ້ເນາະ. ທາງຂ້ອຍ 28 ແລ້ວ. 28. ໂດຍ. ຜູ້ນີ້ຫາກໍ 21 ບໍ່? 26 ໜ້າໄປ 30 ເລີຍນີ້. ໂອ້ ສະແດງວ່າເມຍອາຍຸຫຼາຍກວ່າ. ໂດຍ. ພີ່ນ້ອງເອີຍເນາະ ເອົາ ອາຍຸບໍ່ສຳຄັນເນາະ. ໂດຍ. ຮັກກັນເດີຊະເດີເນາະ ໂດຍ ອົດອອມເອົາກັນ ພີ່ນ້ອງເອີຍເນາະ. ຂອບໃຈທາງບ່າວຈັນກັບແມ່ນ້ອງເຊີຫຼາຍໆເດີເນາະ ທີ່ໃສ່ລົດມາໃຫ້ມື້ນີ້ ຂອບໃຈຫຼາຍໆ ດີແຮງ. ໂດຍ ເອົາ ຍິນດີເດ້ ດີໃຈນຳ ພີ່ນ້ອງເອີຍເນາະ. ເອົາ ໂອກາດໜ້າພາບໃໝ່ຊິມາ ອັນໃຫ້ເຮັດເມນູໃຫ້ກິນເດີບາດນີ້ເດີ. ໂດຍ. ຊິບໍ່ໄດ້ຄ່ອຍໜຶ້ງເຂົ້າກໍໄດ້ຕິ ຢູ່ເຮືອນເຮົາບາດນີ້ເນາະ. ໂດຍ. ມາເອົາຢູ່ພີ້ກໍໄດ້ເນາະ. ໄດ້ຢູ່ເນາະ. ທ່ອງທ່ຽວ. ໂອເຄ ສະ ພີ່ນ້ອງເອີຍ ເອົາ ສະບາຍດີຊັ້ນເນາະ ລາກ່ອນ. ສະບາຍດີ. ມື້ໜ້າມື້ໃນຊິມາແວະໃໝ່ອີກ ມາ ພີ່ນ້ອງເອີຍ. ໂອເຄ ໂອ້ ເນາະ ຮ້ອນ ພີ່ນ້ອງເອີຍ ໄຫຼໄຂ່ຍ້ອຍປະກອບກັບອີ ອັນນັ້ນແດ່ ພວກນີ້ ພີ່ນ້ອງເອີຍ. ເນາະ ກະສຳລັບມື້ນີ້ເນາະ ພີ່ນ້ອງເອີຍ ທາງບ່າວຈັນກະມາເຊີໄພຣສ໌ທາງເຂີຍຫຼ້າເພິ່ນເນາະ ບ່າວເຜິ້ງ ກັບເມຍ ກັບລູກ ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນຊານບ້ານຊ່ອງ ກະເປັນເຮືອນກົກເຮືອນເຄົ້າ ພີ່ນ້ອງເອີຍເນາະ. ອັນເຂີຍຫຼ້າເພິ່ນກະປະຈຳໜ້າທີ່ຢູ່ນີ້ເນາະ ເຮັດຢູ່ເຮັດກິນເພື່ອຄວາມສະດວກສະບາຍ. ເອົາ ມື້ນີ້ກະຕ້ອງຂໍຂອບມຸກຂອບໃຈ ຂອບບຸນຂອບຄຸນເດີ ທາງພີ່ໃຈດີເນາະ ພີ່ລະໄມ ພີ່ນ້ອງເອີຍເນາະ ໃຈກວ້າງໃຈຂວາງເນາະ ເຫັນຄວາມສຳຄັນທີມງານຂອງພວກເຮົາ ລູກຫຼານຂອງພວກເຮົາເນາະ ຄອບຄົວຂອງເຮົາເນາະ. ກະຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນ ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ພີ່ລະໄມຈົ່ງພົບພໍ້ແຕ່ສິ່ງໃໝ່ໆເນາະ ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດເນາະ. ປີໃໝ່ນີ້ກະຂໍໃຫ້ພີ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ລ່ຳລວຍ ລ່ຳລວຍເນາະ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ໂຊກໝານຕະຫຼອດປີ ແລະ ຕະຫຼອດໄປເນາະ ພີ່ນ້ອງເນາະ. ສຳລັບມື້ນີ້ທາງບ່າວຈັນຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າເດີ. ຄລິບນີ້ສະບາຍດີເນາະ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ຮ້ອນຫຼາຍ.